າຍດີທ່ານຜູ້ຊົມທີ່ເຄົາລົບທຸກໆທ່ານ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການກະສິກຳ ແລະ ປ່າໄມ້. ພົບກັບຂ້າພະເຈົ້າ ວຽງສະໄໝ ພຸດທະວົງ ຮັບໜ້າທີ່ເປັນພິທີກອນດຳເນີນລາຍການ. ເຊິ່ງລາຍການຂອງພວກເຮົາຈະນຳເອົາຂົງເຂດວຽກງານທາງດ້ານກະສິກຳ ແລະ ປ່າໄມ້ ພ້ອມດ້ວຍການເຄື່ອນໄຫວຂ່າວພາຍໃນໜຶ່ງອາທິດທີ່ຜ່ານມາ ນຳສະເໜີໃຫ້ທຸກທ່ານໄດ້ຕິດຕາມຮັບຊົມກັນເປັນປະຈຳ ທາງໂທລະພາບແຫ່ງຊາດລາວຊ່ອງ 1 ແລະ ທາງໂທລະພາບແຫ່ງຊາດລາວຊ່ອງ 3. ເຊິ່ງມາພົບກັນໃນໄລຍະທຳອິດຂອງທາງລາຍການນັ້ນ ຈະໃຫ້ທຸກທ່ານນັ້ນໄດ້ໄປຮັບຊົມຂ່າວຈາກທາງລາຍການຂອງພວກເຮົາກັນກ່ອນ. ເຊິ່ງເຮົາກໍມາເລີ່ມຕົ້ນກັນທີ່ຂ່າວ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ຕ້ອນຮັບເອກອັກຄະລັດຖະທູດ ສ ເກົາຫຼີ. ໃນຕອນເຊົ້າວັນທີ 19 ທັນວາ 2022 ຢູ່ທີ່ຫ້ອງຮັບແຂກຫ້ອງການກະຊວງ, ທ່ານປະລິນຍາເອກ ເພັດ ພົມພິພັກ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ໃຫ້ກຽດຕ້ອນຮັບທ່ານ ຈຸງ ຍຸງໂຊ ເອກອັກຄະລັດຖະທູດແຫ່ງສາທາລະນະລັດເກົາຫຼີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມນີ້ມີຜູ້ແທນທັງສອງຝ່າຍເຂົ້າຮ່ວມ. ໃນໂອກາດນີ້, ທ່ານປະລິນຍາເອກ ເພັດ ພົມພິພັກ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ສະແດງຄວາມຍິນດີຕໍ່ການເຂົ້າຮັບໜ້າທີ່ເປັນເອກອັກຄະລັດຖະທູດຜູ້ໃໝ່ປະຈຳລາວ ແລະ ມີຄວາມປີຕິຍິນດີໃນການໃຫ້ຄວາມຮ່ວມມືຂອງທັງສອງປະເທດ, ໂດຍສະເພາະແມ່ນການຮ່ວມມືດ້ານຂົງເຂດວຽກງານກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ. ການພົບປະຄັ້ງນີ້, ທັງສອງຝ່າຍໄດ້ປຶກສາຫາລືກອບການຮ່ວມມືໃນໄລຍະຜ່ານມາ, ເປັນຕົ້ນແມ່ນການຈັດຕັ້ງປະຕິບັດບັນດາໂຄງການຕ່າງໆ ເຊັ່ນ ໂຄງການລັດວິສາຫະກິດພັດທະນາຊຸມຊົນ KRC, ໂຄງການໂກເປຍ, ລວມທັງການຊ່ວຍເຫຼືອຜ່ານອົງການຈັດຕັ້ງ. ສິ່ງທີ່ພົ້ນເດັ່ນແມ່ນການສ້າງສູນຝຶກອົບຮົມເຕັກນິກກະສິກຳ ແລະ ພັດທະນາຊົນນະບົດລາວ-ເກົາຫຼີ. ພ້ອມນີ້ໄດ້ປຶກສາຫາລືເພື່ອຂະຫຍາຍວຽກງານການຮ່ວມມືກັນໃນຕໍ່ໜ້າ, ໂດຍສະເພາະແມ່ນວຽກງານດ້ານຊົນລະປະທານ, ການພັດທະນາຊົນນະບົດ ທີ່ຕິດພັນກັບການພັດທະນາຊັບພະຍາກອນມະນຸດ ແລະ ການປັບປຸງເຕັກນິກການຜະລິດເພື່ອຍົກສູງສະມັດຕະພາບການຜະລິດນຳອີກ. ມາຕໍ່ກັນທີ່ຂ່າວ ພິທີປະກາດການຈັດຕັ້ງຂັ້ນຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຫົວພັນ. ເພື່ອເປັນການປັບປຸງການຈັດຕັ້ງໃຫ້ເຂົ້າລະບົບ ແລະ ສອດຄ່ອງກັບບັນດາໜ້າວຽກຕົວຈິງ ທີ່ຈະຕ້ອງໄດ້ຈັດຕັ້ງປະຕິບັດໃນຕໍ່ໜ້າ, ໃນວັນທີ 16 ທັນວາ 2022 ພະແນກກະສິກຳ ແລະ ປ່າໄມ້ແຂວງຫົວພັນ ໄດ້ຈັດພິທີປະກາດການຈັດຕັ້ງຫົວໜ້າພະແນກກະສິກຳ ແລະ ປ່າໄມ້ຜູ້ໃໝ່ ໂດຍການເປັນປະທານຮ່ວມຂອງທ່ານ ປະລິນຍາເອກ ເພັດ ພົມພິພັກ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານ ເພີດ ມາປັນຍາ ຮອງເຈົ້າແຂວງແຂວງຫົວພັນ, ມີຫົວໜ້າຄະນະຈັດຕັ້ງແຂວງ, ຫົວໜ້າກົມ, ພະແນກການອ້ອມຂ້າງ, ຫົວໜ້າ ຮອງຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງ, ພ້ອມດ້ວຍພະນັກງານວິຊາການພາຍໃນພະແນກເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານນາງ ລ້ອງຄຳ ພອນວິໄສ ຫົວໜ້າຄະນະຈັດຕັ້ງແຂວງຫົວພັນ ໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າແຂວງແຂວງຫົວພັນ ສະບັບເລກທີ 1557/ຫພ ລົງວັນທີ 30 ພະຈິກ 2022 ວ່າດ້ວຍການແຕ່ງຕັ້ງຫົວໜ້າພະແນກກະສິກຳ ແລະ ປ່າໄມ້, ປະກາດທ່ານ ໃຈເພັດ ເຮືອງຖາວອນ ຮັກສາການຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ຂຶ້ນເປັນຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຫົວພັນ. ເພື່ອເຮັດໃຫ້ພິທີດັ່ງກ່າວມີຄວາມໝາຍສຳຄັນ, ຄະນະປະທານໄດ້ໃຫ້ກຽດໂອ້ລົມ ໂດຍເນັ້ນໃຫ້ຫົວໜ້າພະແນກກະສິກຳ ແລະ ປ່າໄມ້ ພ້ອມດ້ວຍຄະນະໃຫ້ເອົາໃຈໃສ່, ໂດຍສະເພາະແມ່ນການເຕົ້າໂຮມຄວາມສາມັກຄີພາຍໃນພະແນກ, ຕິດພັນກັບການເອົາໃຈໃສ່ການຈັດຕັ້ງປະຕິບັດວຽກງານວິຊາສະເພາະ. ພ້ອມດຽວກັນນີ້ ໃຫ້ກວດກາຄືນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ໂດຍສະເພາະວຽກງານການມອບໂອນກັນຜ່ານມາ, ສືບຕໍ່ສົ່ງເສີມວຽກງານການປູກການລ້ຽງໃນການຜະລິດກະສິກຳ ເພື່ອຫຼຸດຜ່ອນການນຳເຂົ້າ ແລະ ສາມາດຜະລິດກະສິກຳໃຫ້ຫຼາຍຂຶ້ນ ຈົນກາຍເປັນສິນຄ້າສົ່ງອອກໃຫ້ແກ່ແຂວງ, ຕິດພັນກັບການຈັດຕັ້ງກຸ່ມການຜະລິດກ້າວໄປສູ່ສະຫະກອນໃນຕໍ່ໜ້າ, ສືບຕໍ່ຫັນພະນັກງານລົງປະຈຳບັນດາສູນ, ສະຖານີຕ່າງໆພາຍໃນແຂວງ ເພື່ອຕອບສະໜອງດ້ານແນວພັນໃຫ້ປະຊາຊົນທີ່ມີຄວາມຕ້ອງການດ້ານແນວພັນ, ສືບຕໍ່ປັບປຸງແບບແຜນວິທີການເຮັດວຽກ, ໂດຍສະເພາະແມ່ນຂອດການປະສານງານກັບພາກສ່ວນຕ່າງໆ ເປັນຕົ້ນແມ່ນຂັ້ນສູນກາງ, ຂະແໜງການອ້ອມຂ້າງແຂວງ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານມີຄວາມສະດວກ ແລະ ມີຄວາມວ່ອງໄວກວ່າເກົ່າ. ໄປຕໍ່ກັນທີ່ຂ່າວ ແຂວງຫູໜານມອບເຄື່ອງກົນຈັກກະສິກຳຊຸກຍູ້ການຜະລິດໃຫ້ແກ່ກະຊວງກະສິກຳ ແລະ ປ່າໄມ້ ມູນຄ່າ 4 ຕື້ກວ່າກີບ. ໃນວັນທີ 16 ທັນວາ 2022 ທີ່ສູນຄົ້ນຄວ້າເຂົ້າ ແລະ ພືດເສດຖະກິດ, ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ກະຊວງກະສິກຳ ແລະ ປ່າໄມ້ ໄດ້ຈັດພິທີມອບຮັບເຄື່ອງກົນຈັກກະສິກຳຈາກອົງການປົກຄອງແຂວງຫູໜານ ສາທາລະນະລັດປະຊາຊົນຈີນ ໃຫ້ແກ່ກະຊວງກະສິກຳ ແລະ ປ່າໄມ້, ເຊິ່ງເຄື່ອງຊ່ວຍເຫຼືອດ້ານກົນຈັກກະສິກຳດັ່ງກ່າວ ລວມຈຳນວນ 11 ລາຍການ, ມູນຄ່າ 1,600,000 ຢວນ ຫຼື ປະມານ 4.16 ຕື້ກີບ, ປະກອບມີລົດໄຖສອງຄັນ, ເຄື່ອງປັບໜ້າດິນດ້ວຍລະບົບເລເຊີໜຶ່ງເຄື່ອງ, ເຄື່ອງປັ່ນດິນໜຶ່ງເຄື່ອງ, ໄຖໜຶ່ງອັນ, ເຄື່ອງປັ່ນດິນລະອຽດໜຶ່ງເຄື່ອງ, ເຄື່ອງດຳນາສອງເຄື່ອງ, ເຄື່ອງຕົກກ້າສອງເຄື່ອງ, ຖາດຕົກກ້າ 4,000 ຖາດ, ລົດກ່ຽວເຂົ້າສອງຄັນ, ເຄື່ອງອາໄຫຼ່ລົດກ່ຽວເຂົ້າ 96 ອັນ ແລະ ເຄື່ອງອາໄຫຼ່ລົດໄຖນາ 994 ອັນ, ເຊິ່ງເປັນການຊ່ວຍເຫຼືອລ້າຈາກອົງການປົກຄອງແຂວງຫູໜານ, ໂດຍມີບໍລິສັດກົນຈັກກະສິກຳ ຊຸມໄລອອນ ຈຳກັດ ແລະ ບໍລິສັດຊວນເຢລາວ ຈຳກັດ ເປັນຜູ້ປະສານງານອຳນວຍຄວາມສະດວກໃຫ້ເຄື່ອງກົນຈັກດັ່ງກ່າວມາຮອດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ມີຄຳເຫັນວ່າ, ໃນໂອກາດທີ່ມີຄວາມສຳຄັນນີ້, ຂ້າພະເຈົ້າຕີລາຄາສູງຕໍ່ການຊ່ວຍເຫຼືອຄັ້ງນີ້ ເພື່ອເປັນການປະກອບສ່ວນສຳຄັນໃນການຍົກລະດັບຄວາມສາມາດໃນການຄົ້ນຄວ້າທົດລອງ, ກໍຄືການຫັນເປັນທັນສະໄໝຂອງສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ທີ່ຂຶ້ນກັບກະຊວງກະສິກຳ ແລະ ປ່າໄມ້, ເຊິ່ງມີພາລະບົດບາດໃນການຄົ້ນຄວ້າ, ພັດທະນາ ແລະ ຜະລິດແນວພັນພືດ ແລະ ແນວພັນສັດ, ໂດຍສະເພາະແມ່ນການຜະລິດແນວພັນເຂົ້າ ຮັບໃຊ້ສັງຄົມ ເພື່ອຕອບສະໜອງໃຫ້ແກ່ບັນດາສູນ, ສະຖານີ ແລະ ກຸ່ມຜະລິດເຂົ້າໃນຂອບເຂດທົ່ວປະເທດ. ການຜະລິດເພື່ອຄ້ຳປະກັນສະບຽງອາຫານ ແລະ ຜະລິດເປັນສິນຄ້າ. ໃນພິທີມອບຮັບເຄື່ອງຊ່ວຍເຫຼືອໃນຄັ້ງນີ້ ເປັນກຽດເຂົ້າຮ່ວມໂດຍທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານ ຫານ ເຢ ຕາງໜ້າສະຖານທູດສາທາລະນະລັດປະຊາຊົນຈີນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ຈາງ ຍຸນຈົວ ຮອງປະທານສະພາການຄ້າຈີນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານປະລິນຍາເອກ ນາງໃຈ ບຸນພະນຸໄຊ ຫົວໜ້າສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ທ່ານຫົວໜ້າ, ຮອງຫົວໜ້າກົມ, ຜູ້ຕາງໜ້າບໍລິສັດກົນຈັກກະສິກຳ ຊູມໄລອອນ, ບໍລິສັດຊວນເຢ, ພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນກໍໄດ້ເຂົ້າຮ່ວມ. ມາຮັບຊົມຂ່າວ. ກອງປະຊຸມຜ່ານຮ່າງຍຸດທະສາດທາງອອກຂອງໂຄງການກະສິກຳເພື່ອໂພຊະນາການ. ໃນລະຫວ່າງວັນທີ 15 ຫາ 16 ທັນວາ 2022 ທີ່ເມືອງວັງວຽງ ແຂວງວຽງຈັນ, ໂຄງການກະສິກຳເພື່ອໂພຊະນາການໄດ້ຈັດກອງປະຊຸມຜ່ານຮ່າງຍຸດທະສາດທາງອອກຂອງໂຄງການກະສິກຳເພື່ອໂພຊະນາການຂຶ້ນ, ໂດຍການເປັນປະທານຂອງທ່ານປະລິນຍາເອກ ທັດສະການ ສະພັງທອງ ຫົວໜ້າກົມແຜນການ ແລະ ການຮ່ວມມື ກະຊວງກະສິກຳ ແລະ ປ່າໄມ້, ຄະນະຊີ້ນຳໂຄງການຂັ້ນສູນກາງ, ໂດຍມີຕາງໜ້າຈາກກົມສົ່ງເສີມກະສິກຳ ແລະ ສະຫະກອນ, ຜູ້ປະສານງານຂັ້ນສູນກາງ, ຮອງຜູ້ປະສານງານຂັ້ນສູນກາງ, ຫົວໜ້າ, ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ເມືອງ, ຫ້ອງການສາທາລະນະສຸກ, ຫ້ອງການໂຍທາທິການ ແລະ ຂົນສົ່ງ, ຫ້ອງການອຸດສາຫະກຳ ແລະ ການຄ້າ, ສະຫະພັນແມ່ຍິງເມືອງ, ເປົ້າໝາຍໂຄງການ ສີ່ແຂວງ 12 ເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ 100 ກວ່າຄົນ. ຈຸດປະສົງແມ່ນເພື່ອຜ່ານຮ່າງຍຸດທະສາດທາງອອກ ເພື່ອສ້າງຄວາມຍືນຍົງໃຫ້ໂຄງການກະສິກຳເພື່ອໂພຊະນາການ ພາຍຫຼັງໂຄງການສິ້ນສຸດ ຫຼື Exit Strategy. ເປົ້າໝາຍຄັ້ງນີ້ແມ່ນເພື່ອການແລກປ່ຽນຄຳຄິດຄຳເຫັນ ແລະ ການຖອດຖອນບົດຮຽນຈາກບັນດາໂຄງການຕ່າງໆ ໃນຂະແໜງກະສິກຳ ແລະ ປ່າໄມ້ ທີ່ກຳລັງຈັດຕັ້ງປະຕິບັດ ແລະ ສິ້ນສຸດໄປແລ້ວ. ໃນກອງປະຊຸມໄດ້ຮັບຟັງການລາຍງານການຈັດຕັ້ງປະຕິບັດ ແລະ ຜົນສຳເລັດຂອງໂຄງການໃນໄລຍະຜ່ານມາ, ຂໍ້ສະດວກ, ຂໍ້ຫຍຸ້ງຍາກໃນແຕ່ລະອົງປະກອບຂອງໂຄງການ, ບັນດາບົດຮຽນປະສົບການຈາກຕາງໜ້າໂຄງການທີ່ສິ້ນສຸດແລ້ວ ແລະ ກຳລັງຈັດຕັ້ງປະຕິບັດ, ເປັນຕົ້ນ ໂຄງການຊຸມຊົນຊື່ນໃຈ, ໂຄງການສົ່ງເສີມການຜະລິດສິນຄ້າກະສິກຳ ແລະ ປ່າໄມ້ແບບຍືນຍົງ, ອົງການອາຫານໂລກ. ກອງປະຊຸມຄັ້ງນີ້ ບັນດາຜູ້ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນຕໍ່ຮ່າງດັ່ງກ່າວຢ່າງກົງໄປກົງມາ ເພື່ອຊ່ວຍກັນປັບປຸງໃຫ້ຮ່າງດັ່ງກ່າວມີຄວາມສົມບູນ ໃຫ້ກາຍເປັນບ່ອນອີງໃນການຈັດຕັ້ງປະຕິບັດບັນດາກິດຈະກຳຂອງໂຄງການຢູ່ທ້ອງຖິ່ນ ພາຍຫຼັງໂຄງການສິ້ນສຸດ ໃຫ້ຖືກຕ້ອງໄປຕາມເປົ້າໝາຍ, ຍືນຍົງ ແລະ ເກີດຜົນປະໂຫຍດສູງສຸດ. ມາຮັບຊົມຂ່າວ. ຝຶກອົບຮົມການນຳໃຊ້ໂປຣແກຣມບັນຊີຄູ່ຂອງອົງການຈັດຕັ້ງລັດ. ຝຶກອົບຮົມການນຳໃຊ້ໂປຣແກຣມບັນຊີຄູ່ຂອງອົງການຈັດຕັ້ງລັດ. ໃນວັນທີ 15 ເຖິງ 16 ທັນວາ 2022 ທີ່ຜ່ານມາ, ຫ້ອງການກະຊວງກະສິກຳ ແລະ ປ່າໄມ້ ໄດ້ຈັດຝຶກອົບຮົມການນຳໃຊ້ໂປຣແກຣມບັນຊີຄູ່ຂອງອົງການຈັດຕັ້ງລັດ ໃຫ້ແກ່ພະນັກງານການເງິນການບັນຊີກົມ, ສະຖາບັນ ແລະ ບັນດາວິທະຍາໄລອ້ອມຂ້າງກະຊວງກະສິກຳ ແລະ ປ່າໄມ້ຂຶ້ນ ຢູ່ທີ່ສະໂມສອນກະຊວງກະສິກຳ ແລະ ປ່າໄມ້. ໂດຍການເປັນປະທານຂອງທ່ານ ບົວຈັນ ສີຫາວົງ ຮອງຫົວໜ້າຫ້ອງການກະຊວງກະສິກຳ ແລະ ປ່າໄມ້, ມີນັກສຳມະນາກອນເຂົ້າຮ່ວມທັງໝົດ 75 ທ່ານ, ຍິງ 35 ທ່ານ. ການນຳໃຊ້ບັນຊີຄູ່ຂອງອົງການຈັດຕັ້ງແຫ່ງລັດ ໃຫ້ແກ່ພະນັກງານການເງິນການບັນຊີຂອງບັນດາຫົວໜ່ວຍຂັ້ນສອງ ອ້ອມຂ້າງກະຊວງກະສິກຳ ແລະ ປ່າໄມ້, ໜ່ວຍງົບປະມານຂັ້ນສອງ ໂດຍກະຊວງການເງິນ ໄດ້ຕົກລົງຮັບຮອງເອົາວຽກງານການບັນຊີຂອງອົງການຈັດຕັ້ງຂອງລັດ ແລະ ສາລະບັນບັນຊີງົບປະມານອັນດຽວ ທີ່ເປັນເອກະພາບໃນຂອບເຂດທົ່ວປະເທດ. ໄດ້ອອກໃບອະນຸຍາດໃຫ້ແກ່ກະຊວງກະສິກຳ ແລະ ປ່າໄມ້ ນຳໃຊ້ໂປຣແກຣມບັນຊີ ທີຊອບ ເພື່ອຮັບໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານບັນຊີຢູ່ພາຍໃນກະຊວງກະສິກຳ ແລະ ປ່າໄມ້ ເພື່ອເຮັດໃຫ້ຫົວໜ່ວຍທີ່ຖືບັນຊີແຫ່ງລັດໃນທົ່ວຂະແໜງການກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ໄດ້ຈັດຕັ້ງປະຕິບັດວຽກງານບັນຊີຢ່າງເປັນເອກະພາບ, ໂດຍສະເພາະການຈັດຕັ້ງປະຕິບັດວຽກງານບັນຊີ, ເຕັກນິກການບັນທຶກບັນຊີ, ວຽກງານການກວດນັບ ແລະ ການສະຫຼຸບລາຍງານການເງິນ ໂດຍສອດຄ່ອງກັບມາດຕະຖານສາກົນດ້ານບັນຊີແຫ່ງລັດ ຕາມພື້ນຖານເງິນສົດ ແລະ ສອດຄ່ອງກັບສະພາບຂະຫຍາຍຕົວທາງດ້ານເສດຖະກິດສັງຄົມ ແລະ ການຄຸ້ມຄອງງົບປະມານແຫ່ງລັດ ໃຫ້ມີປະສິດທິພາບ ແລະ ໄດ້ຮັບປະສິດທິຜົນເປັນຢ່າງດີ. ມາຕໍ່ກັນທີ່ຂ່າວ ງານວາງສະແດງເມັດພັນພືດເຄືອຂ່າຍຊາວກະສິກອນ ແລະ ປະກວດເຂົ້າແຊບທົ່ວປະເທດ. ໃນລະຫວ່າງວັນທີ 14 ເຖິງ 15 ທັນວາຜ່ານມາ, ທີ່ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ໄດ້ຈັດງານວາງສະແດງເມັດພັນພືດເຄືອຂ່າຍຊາວກະສິກອນ ແລະ ປະກວດເຂົ້າແຊບທົ່ວປະເທດ, ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ນາງໃຈ ບຸນພະນຸໄຊ ຫົວໜ້າສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ທ່ານ ວັນທ່ຽງ ພົມມະສຸລິນ ຮອງຫົວໜ້າກົມປູກຝັງ, ທ່ານ ທັດສະພອນ ບຸດສາລິງ ຜູ້ອຳນວຍການອົງການອອກຟາມປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ຄຳມູນ ໄຊມະນີ ປະທານເຄືອຂ່າຍຊາວກະສິກອນລາວ, ມີແຂກຈາກພາກລັດ, ຈາກພາກສ່ວນເຄືອຂ່າຍຊາວກະສິກອນລາວ, ໂຮງຮຽນຊາວນາ, ເອກະຊົນ ທັງໝົດ 120 ທ່ານ, ຍິງ 55 ທ່ານ. ຈຸດປະສົງເພື່ອສ້າງເວທີສົນທະນາລະຫວ່າງຊາວກະສິກອນ, ພາກລັດ, ສູນຄົ້ນຄວ້າແນວພັນ ແລະ ຜູ້ປະກອບການທຸລະກິດທີ່ຊື້ຜະລິດຕະພັນກະສິກຳ ໄດ້ມີໂອກາດຮຽນຮູ້, ວາງແຜນການຕະຫຼາດຮ່ວມກັນ, ນຳເມັດພັນພືດ, ໂດຍສະເພາະແມ່ນຕະກູນພືດຂອງແຕ່ລະທ້ອງຖິ່ນ, ຜະລິດຕະພັນຂອງຊາວກະສິກອນທີ່ໄດ້ປູກ, ນຳໃຊ້ ແລະ ພັດທະນາພາຍໃນແຂວງມາວາງສະແດງ ແລະ ແລກປ່ຽນເຊິ່ງກັນແລະກັນ, ສ້າງເງື່ອນໄຂທີ່ດີໃຫ້ຊາວກະສິກອນ ມີໂອກາດແລກປ່ຽນບົດຮຽນກັບນັກຄົ້ນຄວ້າ, ອົງການຈັດຕັ້ງຕ່າງໆ ແລະ ຜູ້ປະກອບການທີ່ກ່ຽວຂ້ອງ ໃນການຄັດເລືອກແນວພັນ, ການຜະລິດ ແລະ ແລກປ່ຽນແນວພັນພືດ, ລວມທັງສົ່ງເສີມໃຫ້ສັງຄົມໄດ້ຮັບຮູ້ກ່ຽວກັບແນວພັນທີ່ດີ, ໃຫ້ຜົນຜະລິດສູງ ແລະ ມີຄຸນນະພາບອີກດ້ວຍ. ໃນພິທີໄດ້ມີການແລກປ່ຽນຂໍ້ມູນ, ແລກປ່ຽນບົດຮຽນກ່ຽວກັບພັນພືດຂອງແຕ່ລະທ້ອງຖິ່ນ, ລວມເຖິງການສົນທະນາເພື່ອສົ່ງເສີມການຜະລິດ ແລະ ຕ່ອງໂສ້ການຜະລິດແນວພັນ ເພື່ອຄວາມຍືນຍົງ. ຫຼັງຈາກນັ້ນໄດ້ມອບໃບຢັ້ງຢືນການຄົ້ນຄວ້າແນວພັນໃໝ່ ແລະ ມອບລາງວັນເຂົ້າແຊບ, ໂດຍມີເຂົ້າເຈົ້າສົ່ງເຂົ້າປະກວດມີທັງໝົດ 16 ແນວພັນ. ຜູ້ທີ່ຊະນະປະເພດເຂົ້າເຈົ້າໄດ້ແກ່ ອັນດັບທີ 1 ເຂົ້າມະລິເມືອງໝອກ ຈາກກຸ່ມຜະລິດຊຽງຂວາງ, ອັນດັບທີ 2 ເຂົ້າເຈົ້າໄຮ່ ຈາກແຂວງໄຊຍະບູລີ, ອັນດັບທີ 3 ເຂົ້າເຈົ້າດຳ ຈາກກຸ່ມບ້ານແຈ້ງ ແຂວງວຽງຈັນ. ສຳລັບເຂົ້າໜຽວສົ່ງເຂົ້າປະກວດທັງໝົດ 14 ແນວພັນ. ຜູ້ທີ່ຊະນະປະເພດເຂົ້າໜຽວໄດ້ແກ່ ອັນດັບ 1 ເຂົ້າສະພາດ 1 ຈາກແຂວງສາລະວັນ, ອັນດັບ 2 ເຂົ້າຊະນະຄາມ 1 ຈາກແຂວງວຽງຈັນ ແລະ ອັນດັບ 3 ເຂົ້າໜອງລົມ 1 ຈາກແຂວງອັດຕະປື. ມາຮັບຊົມກັນຕື່ມອີກໜຶ່ງຂ່າວ. ກອງປະຊຸມລາຍງານຜົນການຈັດຕັ້ງປະຕິບັດໂຄງການຮ່ວມມືທາງດ້ານອາຫານ ແລະ ກະສິກຳອິນຊີ. ໃນອາທິດທີ່ຜ່ານມາ, ຢູ່ທີ່ຫ້ອງປະຊຸມສູນຄົ້ນຄວ້າພືດຜັກ ແລະ ໄມ້ໃຫ້ໝາກ ບ້ານຫາດລົດແກ້ວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ໂຄງການຮ່ວມມືທາງດ້ານອາຫານ ແລະ ກະສິກຳອິນຊີ ໄດ້ຈັດກອງປະຊຸມລາຍງານຜົນການຈັດຕັ້ງປະຕິບັດໂຄງການ ແລະ ແລກປ່ຽນບົດຮຽນລະຫວ່າງໂຄງການຍ່ອຍ ໂດຍການເປັນປະທານຂອງທ່ານ ປະລິນຍາເອກ ໃຈ ບຸນພະນຸໄຊ ຫົວໜ້າສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ພ້ອມດ້ວຍນັກວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອຕິດຕາມຄວາມຄືບໜ້າຂອງການຈັດຕັ້ງປະຕິບັດໂຄງການໃນປີຜ່ານມາ ແລະ ຮັບຟັງບັນຫາ, ຂໍ້ສະເໜີຂອງຜູ້ຈັດຕັ້ງປະຕິບັດ ເພື່ອຊອກຫາຊ່ອງທາງໃນການປັບປຸງແກ້ໄຂຮ່ວມກັນ. ພ້ອມດຽວກັນນັ້ນກໍໄດ້ເພື່ອກຳນົດແຜນຕໍ່ໜ້າ ເພື່ອປະຕິບັດແຜນການ 5 ປີໃນຕໍ່ໜ້າ. ໃນໄລຍະຜ່ານມາ, ໂຄງການໄດ້ຈັດຕັ້ງການສ້າງຕັ້ງຖານຂໍ້ມູນອົງປະກອບອາຫານອາຊີ, ການພັດທະນາແນວພັນ, ການປັບປຸງພັນຜັກໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ພັດທະນາແນວພັນເຂົ້າທົນທານຕໍ່ດິນເຄັມ, ຜົນຜະລິດສູງທີ່ເໝາະສົມສຳລັບບັນດາປະເທດທີ່ເປັນສະມາຊິກ, ສ້າງເຄືອຂ່າຍປ້ອງກັນການລະບາດຂອງເພ້ຍຈັກຈັ່ນໃນນາເຂົ້າ ແລະ ການປຸງແຕ່ງຜະລິດຕະພັນກະສິກຳໝາກກ້ວຍຕາກ. ມາປິດທ້າຍກັນທີ່ຂ່າວ ພິທີປິດຊຸດຝຶກອົບຮົມສ້າງຄວາມເຂັ້ມແຂງໃຫ້ແກ່ການນຳຂັ້ນບ້ານຄັ້ງທີ 2. ໃນອາທິດທີ່ຜ່ານມາ, ສູນຝຶກອົບຮົມເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ ໄດ້ຈັດພິທີປິດຝຶກອົບຮົມສ້າງຄວາມເຂັ້ມແຂງໃຫ້ແກ່ການນຳຂັ້ນບ້ານ ຄັ້ງທີ 2 ຂອງໂຄງການພັດທະນາຊົນນະບົດແບບມີສ່ວນຮ່ວມ ໂດຍການເປັນປະທານຂອງທ່ານນາງ ແວວມະນີ ເທບພະວົງ ຮອງຫົວໜ້າກົມພັດທະນາຊົນນະບົດ. ພ້ອມນີ້ມີບັນດາຄູຝຶກ, ວິຊາການ ແລະ ນັກສຳມະນາກອນ ມາຈາກສາມແຂວງພາກໃຕ້ ຄື ແຂວງຈຳປາສັກ, ສາລະວັນ ແລະ ແຂວງເຊກອງ ເຂົ້າຮ່ວມ 20 ທ່ານ, ຍິງສີ່ທ່ານ. ໂຄງການພັດທະນາຊົນນະບົດແບບມີສ່ວນຮ່ວມ ທີ່ໄດ້ຮັບທຶນສະໜັບສະໜູນຈາກລັດຖະບານສາທາລະນະລັດເກົາຫຼີ ໂດຍຜ່ານອົງການຮ່ວມມືສາກົນ ກອຍກາ ເປັນໄລຍະທີ 2 ໂດຍແມ່ນກົມພັດທະນາຊົນນະບົດ ກະຊວງກະສິກຳ ແລະ ປ່າໄມ້ ເປັນຜູ້ຈັດຕັ້ງປະຕິບັດໂຄງການໃນຈຳນວນສາມແຂວງ, ຫ້າເມືອງ, 20 ບ້ານ, ມີຜູ້ທີ່ໄດ້ຮັບຜົນປະໂຫຍດທັງໝົດ 28,200 ຄົນ. ການຝຶກອົບຮົມໃນຄັ້ງນີ້, ນັກສຳມະນາກອນຈະໄດ້ຮຽນຮູ້ຄວາມຮູ້ພື້ນຖານ, ບົດຮຽນ ແລະ ຜົນສຳເລັດຂອງແຊມາອຸນດົງ ສາທາລະນະລັດເກົາຫຼີ ເຊິ່ງເປັນບົດຮຽນທີ່ດີ ແລະ ເໝາະສົມທີ່ສຸດໃນການໝູນໃຊ້ເຂົ້າໃນການພັດທະນາຊົນນະບົດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ການຄຸ້ມຄອງ ແລະ ພັດທະນາແຫຼ່ງທ່ອງທ່ຽວໃນຊຸມຊົນ, ການຄຸ້ມຄອງພື້ນຖານໂຄງລ່າງຊົນນະບົດ, ການວາງແຜນພັດທະນາຊົນນະບົດແບບມີສ່ວນຮ່ວມ, ເຕັກນິກການລ້ຽງງົວ, ເຕັກນິກການປູກໄມ້ໃຫ້ໝາກ, ການປັບປຸງທົ່ງຫຍ້າ ແລະ ການຜະລິດຫຍ້າອາຫານສັດ, ການຈັດຕັ້ງກຸ່ມ ແລະ ສະຫະກອນ, ຄວາມເປັນຜູ້ນຳຂອງຊຸມຊົນ, ການພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ຜ່ານການຝຶກອົບຮົມໄດ້ມີພິທີມອບໃບຢັ້ງຢືນ ແລະ ຂອງຂວັນສຳລັບກຸ່ມຄົ້ນຄວ້າດີເດັ່ນ, ບຸກຄົນດີເດັ່ນປະຈຳຊຸດຝຶກອົບຮົມໃນຄັ້ງນີ້. ໃນຕອນທ້າຍ, ທ່ານປະທານໄດ້ສະແດງຄວາມຊົມເຊີຍແກ່ກຸ່ມດີເດັ່ນ ແລະ ນັກສຳມະນາກອນດີເດັ່ນທີ່ໄດ້ຮັບລາງວັນອັນນີ້ ກໍແມ່ນການສະແດງຄວາມສາມາດຂອງການເປັນຜູ້ນຳ. ສະເໜີໃຫ້ນັກສຳມະນາກອນທີ່ເຂົ້າຮ່ວມການຝຶກອົບຮົມໃນຄັ້ງນີ້ ຈົ່ງນຳເອົາບົດຮຽນ, ຄວາມຮູ້, ຄວາມສາມາດທີ່ໄດ້ຮັບຈາກຄູຝຶກນຳໄປຜັນຂະຫຍາຍ, ຈັດຕັ້ງປະຕິບັດເຂົ້າໃນໜ້າວຽກຕົວຈິງໃຫ້ເກີດປະໂຫຍດສູງສຸດ. ທ່ານຜູ້ຊົມ, ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂໍ້ມູນຂ່າວສານທີ່ທາງລາຍການກະສິກຳ ແລະ ປ່າໄມ້ຂອງພວກເຮົານຳສະເໜີໃຫ້ທຸກທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ຈາກນີ້ໄປຈະໃຫ້ທຸກທ່ານນັ້ນໄດ້ໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ, ແລ້ວຈຶ່ງກັບເຂົ້າມາສູ່ໄລຍະວຽກດີຄົນເດັ່ນ. ອິນສີທອງ ອິນສີທອງການຄ້າ ຂາຍຄູໂບຕາ. ເມື່ອທ່ານຄິດເຖິງເຄື່ອງກົນຈັກຮັບໃຊ້ການກະເສດ, ຕ້ອງມາທີ່ບໍລິສັດອິນສີທອງມໍເຕີ, ຈຳໜ່າຍລົດແທຣັກເຕີ, ລົດກ່ຽວເຂົ້າ, ລົດດຳນາ, ລົດຈົກ ແລະ ອຸປະກອນຕໍ່ພ່ວງທຸກຊະນິດ ແລະ ອາໄຫຼ່ຂອງແທ້ຍີ່ຫໍ້ຄູໂບຕາຈາກຍີ່ປຸ່ນ ທັງສົດ ແລະ ຜ່ອນ. ຮັບປະກັນຄຸນນະພາບ, ມີບໍລິການຫຼັງການຂາຍ ແລະ ສ້ອມແປງເຖິງທີ່, ວ່ອງໄວ, ທັນໃຈ ແລະ ເຊື່ອໝັ້ນໄດ້. ດ້ວຍນາຍຊ່າງທີ່ຊຳນານງານ, ມີປະສົບການຫຼາຍກວ່າ 10 ປີ. ພິເສດ, ຜ່ອນສິນຄ້າຍີ່ຫໍ້ຄູໂບຕາຈາກບໍລິສັດພວກເຮົາ, ດອກເບ້ຍຕ່ຳ, ຜ່ອນຍາວເຖິງ 4 ປີ. ສົນໃຈຕິດຕໍ່ສອບຖາມ ແລະ ພົວພັນໄດ້ທີ່ບໍລິສັດອິນຊີທອງມໍເຕີ ຂາອອກຂາເຂົ້າຈຳກັດຜູ້ດຽວ. ສຳນັກງານໃຫຍ່ຕັ້ງຢູ່ບ້ານໜອງດ້ວງເໜືອ, ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ, ໂທ 0309860444. ສາຂາບໍລິຄຳໄຊ ຕັ້ງຢູ່ເມືອງປາກຊັນ ໜ້າຕະຫຼາດອິນດູຈີນ, ໂທ 054-790-955. ທ່ານຜູ້ຊົມ, ກໍກັບເຂົ້າມາສູ່ໄລຍະວຽກດີຄົນເດັ່ນ, ເຊິ່ງໃນອາທິດນີ້ຈະຂໍນຳສະເໜີກ່ຽວກັບກະສິກຳເພື່ອໂພຊະນາການເມືອງໃໝ່ ແຂວງຜົ້ງສາລີ, ເຊິ່ງຕໍ່ຈາກອາທິດແລ້ວນີ້, ເຊິ່ງໃນອາທິດນີ້ຈະຂໍນຳສະເໜີເປັນຕອນຈົບ. ຂໍເຊີນທ່ານຜູ້ຊົມຕິດຕາມຮັບຊົມໄດ້. ສະບາຍດີເນາະ, ຂ້າພະເຈົ້າຄືນາງ ແສງອ່ອນ ງອນມະນີເນາະ, ເປັນເລຂາພັກນາຍບ້ານ ບ້ານແສນອາດ. ບ້ານເຮົານີ້ຈະເປັນບ້ານກຳມຸສ່ວນຫຼາຍເນາະ, ເປັນບ້ານທີ່ທຸກຍາກ. ປະຊາຊົນສ່ວນຫຼາຍມັນຈະເຮັດໄຮ່ເຮັດນາ ແລ້ວກະຈະລ້ຽງສັດນ້ອຍ ແລ້ວກະຈະປູກໝາກແໜ່ງ ລ້ຽງປາແບບທຳມະຊາດເນາະ. ຕັ້ງແຕ່ມີໂຄງການເຂົ້າມານະ ບ້ານເຮົາກໍ ອັນທີໜຶ່ງກໍເພິ່ນຈະມາຊ່ວຍເລື່ອງນ້ຳລິນເນາະ, ເຮັດນ້ຳລິນ ສູນຮຽນຮູ້ ສະມາຊິກຢູ່ 32 ຄົນເນາະ. ການຝຶກອົບຮົມໃຫ້ຊາວບ້ານ ແລ້ວກໍ ອສບ ເນາະ, ໄປ ອສບ ຢູ່ບ້ານເຮົາກໍມີຢູ່ສາມຄົນ. ຝຶກອົບຮົມໃຫ້ສັດຕະວະແພດໃນບ້ານຫັ້ນກໍມີຢູ່ສອງຄົນເນາະ ຍິງໜຶ່ງ. ແລ້ວມີຄອບຄົວສາທິດເຈັດຄອບຄົວ, ກິດຈະກຳລ້ຽງກົບ, ກຸ່ມຜະລິດຈະມີຢູ່ສອງກຸ່ມ, ກຸ່ມປູກໝາກແໜ່ງກັບກຸ່ມລ້ຽງປາ. ທັງສອງກຸ່ມນີ້ຈະມີສະມາຊິກ 53 ຄົນນະ. ແລ້ວລວມທັງໝົດທີ່ງົບປະມານຂອງທາງໂຄງການເພິ່ນມາຊ່ວຍຫັ້ນ 311,640,000 ກີບ. ອັນນີ້ຈະເປັນທາງເງິນຂອງໂຄງການເພິ່ນມາຊ່ວຍເນາະ. ໂຄງການເຂົ້າມາຊ່ວຍນີ້ກໍ ເຮົາກໍຄືການປູກຝັງຫັ້ນນະ ຜ່ານມານີ້ເຮົາກໍແມ່ນແຕ່ຊອກກິນຕາມທຳມະຊາດ, ເຮົາບໍ່ມີເຕັກນິກເຮັດອີ່ຫຍັງ ຄືປູກຜັກອີ່ຫຍັງຕ່າງໆຫັ້ນນະ. ເຮົາກໍແມ່ນເອົາແຕ່ຫົວຄິດຂອງໃຜລາວຫັ້ນ ແລ້ວກໍເຮັດອີ່ຫຍັງກໍບໍ່ເກີດຫັ້ນນະ. ບັດນີ້ທາງໂຄງການເພິ່ນເຂົ້າມາ ແລ້ວກໍເພິ່ນກໍມາຝຶກອົບຮົມໃຫ້ທາງເຕັກນິກເນາະ, ເຮົາກໍຮູ້ມີວິທີການປູກ ກໍຈະມີການບົ່ມຝຸ່ນອີ່ຫຍັງຕ່າງໆເນາະ ເຮັດໃຫ້ດີຂຶ້ນຫຼາຍນະ ຖືວ່າດີທີ່ສຸດເນາະ. ກໍຈະມີຫຼາຍອັນຫຼາຍແນວອັນດີຫັ້ນນະ ກໍຖືວ່າມີຫຼາຍທີ່ສຸດອັນດີຫັ້ນນະ. ແລ້ວມີໂຄງການເຂົ້າມາຫັ້ນ ເພິ່ນກໍມາຮຽນໃຫ້ຮູ້ວິທີການລ້ຽງລູກເບາະ ແລ້ວມາປ່ອຍເງິນໃຫ້ເນາະ ໃຫ້ລ້ຽງເປັດລ້ຽງໄກ່ ມາລ້ຽງລູກເຂົາຫັ້ນນະ. ແລ້ວເວລາໂຄງການເຂົ້າມານີ້ ແມ່ນຖືວ່າເດັກນ້ອຍຢູ່ບ້ານເຮົານີ້ມັນບໍ່ຂາດເນາະ ທາດນະ ຖືວ່າໄດ້ດີໝົດຊຸຄົນ ໄດ້ດີ ຕຸ້ຍພີດີງາມໝົດເນາະ ຖືວ່າບໍ່ຂາດຫັ້ນນະ. ຜ່ານມານີ້ຖືວ່າຂາດຫັ້ນນະ. ໂຄງການຍັງໄດ້ສະໜອງດ້ານວຽກງານພື້ນຖານໂຄງລ່າງ, ສາງ ແລະ ອຸປະກອນເຮືອນຮົ່ມໃຫ້ຊາວກະສິກອນ. ດ້ານໂຄງລ່າງພື້ນຖານຍັງໄດ້ຕັ້ງກຸ່ມຄຸ້ມຄອງເສັ້ນທາງເຂົ້າການຜະລິດ, ກຸ່ມຊົນລະປະທານ, ລະບົບນ້ຳລິນ, ໜອງປາລວມ, ເຕົາອົບໝາກແໜ່ງ ເພື່ອການຄຸ້ມຄອງການນຳໃຊ້ໃຫ້ຍືນນານ. ໂຄງການກະສິກຳເພື່ອໂພຊະນາການທີ່ສະໜັບສະໜູນໃຫ້ບ້ານອຸ່ນ ອັນໜຶ່ງກໍມີກິດຈະກຳກໍ່ສ້າງຊົນລະປະທານເນາະ ໜຶ່ງແຫ່ງ 110 ປາຍກວ່າລ້ານກີບ. ທີສອງ ກໍໄດ້ສ້າງສູນຮຽນຮູ້ໜຶ່ງຫຼັງ ແລະ ອຸປະກອນແຕ່ງກິນ. ອັນທີສາມເນາະ ຖືວ່າການກຸ່ມລ້ຽງສັດເນາະ ຖືວ່າທາງໂຄງການສະໜັບສະໜູນ ໜຶ່ງ ກຸ່ມລ້ຽງໝູ, ກຸ່ມລ້ຽງໄກ່. ນັບແຕ່ໂຄງການເນາະ ຖືວ່າໄດ້ເຂົ້າມາປະຕິບັດຢູ່ໃນບ້ານພວກເຮົາ ກໍຖືວ່າມີການເພີ່ມຂຶ້ນເນາະ. ແຕ່ກ່ອນກໍຖືວ່າການເຮັດສ້າງກໍມີຄວາມທຸກຍາກຂາດເຂີນ, ແຕ່ດຽວນີ້ທາງໂຄງການມາສົ່ງເສີມເນາະ ມີການເຕັກນິກ ການປູກການລ້ຽງ ການຮັກສາກໍເພີ່ມຂຶ້ນ ຖືວ່າດີຂຶ້ນຫຼາຍໆເນາະ. ນອກນີ້, ໂຄງການໄດ້ຊຸກຍູ້ຊ່ວຍເຫຼືອດ້ານການສ້າງແຜນຄຸ້ມຄອງບໍລິຫານກຸ່ມ. ຈາກການຕິດຕາມຂອງໂຄງການມາຮອດປັດຈຸບັນ, ແມ່ນສຳເລັດການສ້າງຕັ້ງກຸ່ມການຜະລິດຈຳນວນ 75 ກຸ່ມ, ປະກອບມີກຸ່ມລ້ຽງປາ, ລ້ຽງແບ້, ລ້ຽງໄກ່, ເປັດ, ຄວາຍ, ງົວ, ປູກຂ່າ ແລະ ປູກໝາກແໜ່ງ. ມີແຕ່ເຮັດໄຮ່ເຮັດນາຈຳນວນໜຶ່ງ, ຊີວິດການເປັນຢູ່ກໍທຸກຍາກຫຼາຍ ເພາະວ່າຍັງບໍ່ທັນໄດ້ມີບົດຮຽນການຜະລິດ ແລະກະການລ້ຽງ. ອັນນີ້ເນາະ ຫຼັງຈາກທີ່ໂຄງການເພິ່ນໄດ້ເຂົ້າມາແລ້ວ, ພວກເຮົາກໍໄດ້ມາຈັດຕັ້ງປະຕິບັດຕາມທີ່ເພິ່ນສັ່ງສອນຫັ້ນ, ກໍໄດ້ຜະລິດລູກເປັດ, ລູກໄກ່, ລູກໝູ ໄດ້ຂາຍ, ກໍເຫຼືອຂາຍເຮົາກໍກິນແດ່ ເປັນໄລຍະຜ່ານມາ. ນັບຕັ້ງແຕ່ໂຄງການເລີ່ມເຂົ້າມານະ, ເຮົາກໍໄດ້ຂາຍສອງສາມງວດແລ້ວ. ແຕ່ລະຊຸດຫັ້ນປະມານ 10 ລ້ານໄດ້. ປີໜຶ່ງນີ້ເຮົາຂາຍໄດ້ແຕ່ສອງຊຸດ. ດຽວນີ້ກໍຊີວິດການເປັນຢູ່ກໍຄືວ່າດີຂຶ້ນຫຼາຍ. ຄິດໄວ້ລ່ວງໜ້ານີ້ຈະບໍ່ກັບໄປເຮັດແບບເກົ່າແລ້ວ. ໃນຕໍ່ໜ້າດຽວນີ້ກໍ ທາງຄອບຄົວພວກເຮົາກໍຍັງວາງແຜນວ່າຊິຂະຫຍາຍແນວພັນໄກ່ ແລ້ວກໍລູກໝູ ໃຫ້ມັນໄດ້ດີກວ່າເກົ່າ. ຕັ້ງແຕ່ປີ 2017 ຮອດປັດຈຸບັນ ກໍພໍ່ແມ່ປະຊາຊົນກໍມີການປ່ຽນແປງທາງດ້ານພຶດຕິກຳ ການຢູ່ການກິນເນາະ ການແຕ່ງຢູ່ຄົວກິນໃຫ້ແມ່ຍິງເດັກນ້ອຍ ແລ້ວກໍຄອບຄົວຫັ້ນແຫຼະເນາະ. ນອກນັ້ນກໍຄອບຄົວໃຜຄອບຄົວມັນກໍຍັງໄດ້ມີການປ່ຽນແປງພຶດຕິກຳທາງດ້ານນີ້ເນາະ ຖືວ່າກໍມີການປ່ຽນແປງຂຶ້ນເນາະ ອັນດ້ານໂພຊະນາການ ແລ້ວກໍເລື່ອງການມາເຂົ້າຮ່ວມກອງປະຊຸມ ເລື່ອງຄວາມອາດສາມາດຂອງແມ່ຍິງຫັ້ນນະເນາະ ມັນກໍມີການປ່ຽນແປງຂຶ້ນ ເຂົາເຈົ້າກໍມີຄວາມກ້າຫານຂຶ້ນເນາະ. ກໍເລື່ອງຄວາມຍືນຍົງໃນຕໍ່ໄປເນາະ ເພາະວ່າໂຄງການນີ້ກໍຊິສິ້ນສຸດລົງໃນທ້າຍປີ 2022 ເນາະ ພວກເຮົາກໍຖືວ່າວຽກນີ້ເນາະ ມັນກໍນອນຢູ່ໃນແຜນພັດທະນາເສດຖະກິດສັງຄົມຂອງເມືອງຢູ່ແລ້ວ. ສະນັ້ນນີ້ພວກເຮົາກໍໄດ້ມີການປຶກສາຫາລື ມອບໂອນບັນດາກິດຈະກຳຕ່າງໆ ໃຫ້ບັນດາພາກສ່ວນທີ່ກ່ຽວຂ້ອງຂັ້ນເມືອງ ອັນທີໜຶ່ງເນາະ ຄືວຽກໂພຊະນາການກ່ຽວກັບເດັກນ້ອຍ ແມ່ຍິງ ແມ່ມານນີ້ກໍຖືວ່າໃນການຊຸກຍູ້ຕິດຕາມນີ້ ເຮົາກໍຊິໄດ້ມອບໃຫ້ທາງສາທາເມືອງເນາະ ເຊັ່ນວ່າວຽກພື້ນຖານໂຄງລ່າງເນາະ ເປັນນ້ຳລິນ ນ້ຳສະອາດ ເຮົາກໍມອບໃຫ້ສາທາເມືອງເປັນຜູ້ສືບຕໍ່ໃນການຈັດຕັ້ງປະຕິບັດຄຸ້ມຄອງຕໍ່ໄປເນາະ. ເສັ້ນທາງນີ້ເຮົາກໍມອບໃຫ້ທາງໂຍທາເມືອງເນາະ ແລ້ວກໍວຽກກຸ່ມຜະລິດນີ້ເປັນວຽກທີ່ສຳຄັນຫຼາຍເນາະ ວຽກກຸ່ມຜະລິດນີ້ຕິດພັນກັບການປູກການລ້ຽງເນາະ ສະນັ້ນນີ້ວຽກນີ້ກໍຕ້ອງໄດ້ມອບໃຫ້ທາງຫ້ອງການກະສິກຳ ແລະ ປ່າໄມ້ເມືອງ ໃນການຊຸກຍູ້ຕິດຕາມ ເພື່ອໃຫ້ວຽກດັ່ງກ່າວເປັນວຽກສືບຕໍ່ຕໍ່ເນື່ອງເນາະ ເພາະວ່າວຽກກຸ່ມຜະລິດນີ້ເປັນວຽກຫຼັກ ພໍ່ແມ່ປະຊາຊົນໄດ້ຮັບຜົນປະໂຫຍດໂດຍກົງເລີຍເນາະ ເພາະວ່າເຮົາໄດ້ມອບເງິນໃຫ້ພໍ່ແມ່ປະຊາຊົນ ແລ້ວກໍໃຫ້ພໍ່ແມ່ປະຊາຊົນເນາະ ໃນການຊື້ສັດເນາະ ຫຼືວ່າເຄື່ອງປູກຂອງຝັງເນາະ ປະເພດແນວພັນຕ່າງໆຫັ້ນ ມາສືບຕໍ່ໃນການປູກຝັງ ຫຼືວ່າລ້ຽງຕໍ່ໄປນະ. ສະນັ້ນນີ້ ວຽກນີ້ທາງຫ້ອງການກະສິກຳກໍຊິໄດ້ສືບຕໍ່ໃນການຄຸ້ມຄອງ ແລ້ວກໍປົກປັກຮັກສາຫັ້ນແຫຼະເນາະ. ຈາກຄວາມຄືບໜ້າ ແລະ ຜົນສຳເລັດດັ່ງກ່າວນັ້ນ ກໍປາສະຈາກບໍ່ໄດ້ສິ່ງທ້າທາຍ ແລະ ຂໍ້ຫຍຸ້ງຍາກໃນຫຼາຍດ້ານ. ຢ່າງໃດກໍຕາມ, ຈາກຜົນໄດ້ຮັບແມ່ນເປັນຄວາມພາກພູມໃຈຂອງທຸກພາກສ່ວນ ທີ່ສຸມທຸກກຳລັງແຮງໃນການພັດທະນາ ເພື່ອເຮັດໃຫ້ປະຊາຊົນນັບມື້ນັບພັດທະນາ, ມີຄວາມຮູ້, ນຳໃຊ້ເຕັກນິກວິທະຍາສາດເຂົ້າໃນດ້ານການປູກຝັງ, ລ້ຽງສັດ ໃຫ້ລູກເຕົ້າ ແລະ ຄອບຄົວ ມີອາຫານທີ່ມີໂພຊະນາການ, ສຸຂະພາບແຂງແຮງ ເພື່ອເປັນກຳລັງແຮງໃນການປະກອບສ່ວນພັດທະນາປະເທດຊາດໃຫ້ມັ່ງຄັ່ງເຂັ້ມແຂງ. ທາງບ້ານລະກໍດີອົກດີໃຈເນາະ ທີ່ທາງໂຄງການມາສະໜັບສະໜູນ ມາຊ່ວຍເຫຼືອທາງບ້ານ ກໍດີໃຈຫຼາຍໆນະ ຂອບອົກຂອບໃຈຫຼາຍໆເດີ ທີ່ລົງມາຊ່ວຍທາງບ້ານເນາະ ແລ້ວກໍຢາກໃຫ້ມາເບິ່ງມາຊ່ວຍຕື່ມເນາະ ເຖິງວ່າຈະບໍ່ມີເງິນມາຊ່ວຍ ກໍຢາກໃຫ້ມາເບິ່ງມາແຍງເຮົາຕື່ມຫັ້ນນະ. ກໍເຖິງວ່າໂຄງການນີ້ຈະໝົດໄປ ກໍທາງບ້ານກໍຈະໄດ້ຊຸກຍູ້ສົ່ງເສີມຊາວກະສິກອນເນາະ ແລ້ວກໍຈະສົ່ງເສີມແມ່ລູກອ່ອນໃຫ້ເບິ່ງລູກໃຫ້ດີ ແລ້ວກໍຈະສົ່ງເສີມກຸ່ມປູກກຸ່ມລ້ຽງເນາະ ຈະຜັນຂະຫຍາຍເງິນຫັ້ນ ເງິນທີ່ໂຄງການມາຊ່ວຍຫັ້ນຈະບໍ່ໃຫ້ໝົດເນາະ ຈະໄດ້ຂະຫຍາຍສະມາຊິກຕື່ມ ແນວໃດຈະມີສະມາຊິກໃຫ້ມັນຫຼາຍຫັ້ນນະ ຈະເອົາເງິນໂຕນັ້ນຫັ້ນຂະຫຍາຍໄປໃຫ້ມັນຫຼາຍເນາະ. ທາງນັ້ນກໍຂໍຂອບອົກຂອບໃຈທາງໂຄງການຫຼາຍໆເນາະ ຝາກນຳທາງໂຄງການຫັ້ນນະເນາະ ທີ່ເບິ່ງແຍງຊ່ວຍເຫຼືອ ແລ້ວກໍບໍ່ປະບໍ່ວາງທາງບ້ານເຮົາຫັ້ນນະ ຂອບອົກຂອບໃຈຫຼາຍໆເດີ ຂອບໃຈ. ທ່ານຜູ້ຊົມ, ທີ່ທ່ານໄດ້ຮັບຊົມຜ່ານໄປທັງໝົດແລ້ວນັ້ນ ກໍແມ່ນຂໍ້ມູນຂ່າວສານທີ່ທາງລາຍການກະສິກຳ ແລະ ປ່າໄມ້ຂອງພວກເຮົາ ນຳສະເໜີໃຫ້ທຸກທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ທ່ານສາມາດຕິດຕາມຮັບຊົມລາຍການຂອງພວກເຮົາໄດ້ໃໝ່ໃນວັນ ແລະ ເວລາດຽວກັນນີ້ ທາງໂທລະພາບແຫ່ງຊາດລາວຊ່ອງ 1 ແລະ ທາງໂທລະພາບແຫ່ງຊາດລາວຊ່ອງ 3. ກ່ອນຈາກກັນໄປໃນມື້ນີ້ ກໍຕ້ອງຂໍກ່າວຄຳຂວັນຂອງກອງທຶນຫຼຸດຜ່ອນຄວາມທຸກຍາກ ໃຫ້ທ່ານຜູ້ຊົມນັ້ນໄດ້ຮັບຊາບ ນັ້ນກໍຄື ທຸກສິ່ງທຸກຢ່າງມາຈາກຄວາມຕ້ອງການຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອ ອຜົນປະໂຫຍດຂອງປະຊາຊົນ, ດຸໝັ່ນ, ຊື່ສັດ, ປະຢັດ, ອົດທົນ, ພາທຸກຄົນພົ້ນທຸກ. ກ່ອນຈາກກັນໄປໃນມື້ນີ້ ກໍຕ້ອງຂໍຂອບໃຈນຳກະຊວງກະສິກຳ ແລະ ປ່າໄມ້, ກອງທຶນຫຼຸດຜ່ອນຄວາມທຸກຍາກ, ໂຄງການຫຼຸດຜ່ອນຄວາມທຸກຍາກ ແລະ ການຂາດໂພຊະນາການໃນຊົນນະບົດ ທີ່ສະໜັບສະໜູນລາຍການຂອງພວກເຮົາດ້ວຍດີສະເໝີມາ. ມາຮອດນີ້ ຂ້າພະເຈົ້າ ວຽງສະໄໝ ພຸດທະວົງ ພ້ອມດ້ວຍທີມງານຂອງທາງໂທລະພາບແຫ່ງຊາດລາວ ແລະ ທີມງານຂອງທາງຂ່າວສານກະຊວງກະສິກຳ ແລະ ປ່າໄມ້ ກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໄດ້ໃໝ່ໃນອາທິດໜ້າ. ສຳລັບມື້ນີ້ ສະບາຍດີ.